ສະບາຍດີເດີທຸກຄົນ ສະບາຍດີຈາກປາກເຊນະທຸກຄົນ. ມື້ນີ້ຕອນແລງ 7 ໂມງ ມື້ນີ້ຊິມາລອງລ້າງລົດເບິ່ງທຸກຄົນ. ເອົາ ມັນເຂົ້າຝັ່ງນີ້ກໍໄດ້ຕົວນີ້ ແບງ. ມາລອງລ້າງລົດເບິ່ງເນາະ ຊູເຄື່ອງ ບໍ່ເຄີຍລ້າງຈັກເທື່ອ. ຢູ່ລາວກໍມີລະ 10,000 4 ນາທີ. ໃສ່ເບິ່ງ ມັນຈະມີບອກຈັກ 40,000 10 ນາທີ. ເອົາ 50,000 20 ນາທີ ເອົາ 50,000 20 ນາທີ. ຕົກລົງ QR ຊຳລະ. ອັນນີ້ຕື່ນເຕັ້ນໄດ໋ນີ້ ຄັ້ງແລກເດ້. ອັນລະໂຟມນີ້ຊະ ເຮັດຈັ່ງໃດ? ຄືກັນຕິບໍ? ເອົາສະແກນກ່ອນຊະ. 50,000 ທຸກຄົນ ເກືອບ 100 ບາດເລີຍ. ປຶບ ເດ້ 50 ຮຽບຮ້ອຍ ຕັດເງິນໄປລະ. ເຮັດຈັ່ງໃດບາດນີ້? ສີດນ້ຳມັນລະ ເຈ້ນ້ຳ. ສີດ ກົດນ້ຳກ່ອນ. ໂອເຄ ເສຍວ່າ ມັນກົດອັນນີ້. ລ້າງ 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 ແບງ ແບງ. ກ່ຽວລ້າງ ກ່ຽວລ້າງມາ. ແຮງເນາະ ແຮງ. ໂອ້ ລ້າງເອງທຸກຄົນນະ. ຂີ້ຕົມບັກຫຼາຍໜຶ່ງ ຕັ້ງແຕ່ມາເນາະ. ຄັກວ່າ ສຽງມັນດັງເນາະ. ໂຕໄປຊອກຜ້າມາ ແບງກຽມເຊັດ. ເອົາຟອງມັນຕິ. ແຕ່ວ່າສີດອັນນີ້ກ່ອນ. ບໍ່ມີໄຟສາຍກໍບໍ່ໄດ້ເອົາມາເດ້. ລ້າງລົດທຸກຄົນ. ດຽວສີດກ່ອນ ແລ້ວໃຫ້ແບງເອົາໂຟມໃສ່. 20 ນາທີເນາະ ມັນຕ້ອງອັນໄວເດ້. ລ້າງລົດ ລ້າງລົດ. ຄັກວ່າ ສຽງມັນດັງເນາະ. ແລ້ວກຽມເດີ ກຽມ ກຽມ ເອົາໂຟມໃສ່. ອໍ ອັນນີ້ແປງໜຶ່ງ ກົດໂຟມແລ້ວກໍໃສ່ພຸ້ນ. ເອົາແບງມາ ເອົາລູບ ລູບແບງ. ດຽວລູບນີ້ກ່ອນ ເປື້ອນເບິດແລ້ວນີ້. ເອົາແບງຈັດການ ໃສ່ໂຟມ ໃສ່ໂຟມ. ມ່ວນເວີຍ ມ່ວນວ່າ. ຄັກວ່າ. ແຕ່ວ່າມັນມີເວລາຈຳກັດເນາະ 20 ນາທີທຸກຄົນ 50. ກໍໄດ້ລູບເອງຄືເກົ່າ ໄປຈ້າງ 100,000 ກີບເນາະ. ຄັນຈ້າງລ້າງນອກນີ້ 100,000 ກີບເດ້. ອັນນີ້ທຳເວລາອີກ 20 ນາທີ ແບງ ໄວໆ. ແລ້ວກໍຈັກຊິສະອາດທໍ່ຮ້ານບໍ່ເນາະທຸກຄົນ. ເອົາ ໄດ້ສ່ຳໃດກໍເອົາ. ໄອ້ໂຊເນາະ ໄອ້ໂຊວ່າ ກົບ ມຶງໄປລ້າງລົດແດ່ໄປ ລົດເປື້ອນແຮງແຫຼະ ຕັ້ງແຕ່ມາ. ກະມື້ນີ້ມີໂອກາດທຸກຄົນ ແຕ່ລະມື້ວ່າຊິລ້າງກໍບໍ່ເກີດຈັກເທື່ອເນາະ. ໃສ່ໂຟມ ມັນຕ້ອງແບບທຳເວລາເນາະ ຕ້ອງແບບໄວໆເດ້ ຕ້ອງປະມານຫ້າຫົກຄົນເນາະ ມາຫຸ້ມຜຶກເລີຍ. ໃສ່ໝອກໃສ່ແມັກມັນ ຂັດຢາງນຳ ລໍໃຊ້ເລີຍໄດ໋ນີ້. ໃສ່ທາງໜ້າແດ່ ໃສ່ແວ່ນລົດແດ່ນະ ແວ່ນລົດນີ້ນະ. ໄດ້ບໍ່? ນີ້ທາງຫຼັງນີ້ ແບງ. ລຸຍ. ມັນກໍຈັກຊິສະອາດສ່ຳໃດເນາະທຸກຄົນ ເພາະວ່າເຮົາລ້າງເອງເວີຍ. ແຕ່ວ່າຢູ່ຕ່າງປະເທດກໍໜ້າຈະມີດົນແລ້ວເນາະ ແຕ່ຢູ່ລາວຫາກໍມີທຸກຄົນ. ພວກກໍຫາແຕ່ໄດ້ລອງ ອັນນີ້ຢູ່ປາກເຊເນາະ ຢູ່ວຽງກໍມີແຫຼະ ມີຄົບເລີຍ. ແຕ່ວ່າເຮົາກະບໍ່ໄດ້ລອງຈັກເທື່ອ ແຕ່ວ່າເຫັນເອໂຊລອງ ລາວກະວ່າກະຄັກຢູ່ ແຕ່ມັນຕ້ອງເຮັດເອງອະ ຍັງໄປຮ້ານຈ້າງລ້າງລົດງ່າຍກ່ອນຊີ້ນະ. ລ້າງແລ້ວລະທຸກຄົນ ເມື່ອຍເນາະ ເມື່ອຍ 50 ພັນ. ໂຕຄິດວ່າຈັ່ງໃດ ຄວນລ້າງບໍ່ ຫຼືວ່າໄປຈ້າງລ້າງເອົາ? ສຳລັບເຮົາໄປຈ້າງລ້າງດີກວ່າເນາະ ເຮົາບໍ່ມັກອັນນັ້ນເດ້ ເຮົາມັກສະບາຍເດ້ ເນາະ ແຕ່ວ່າມັນບໍ່ໄດ້ລື່ນກັນຫຼາຍ ແລ້ວແບບຈ້າງລ້າງເອົາຫັ້ນ ມັນ ປະມານແສນໜຶ່ງນະ ລ້າງແຕ່ນອກ ແລ້ວເຂົາເປົ່າແຫ້ງ ເຂົາເຊັດຫຍັງໃຫ້ແຫ້ງ ແມ່ນ ປະມານແສນກີບ ອັນນີ້ 50 ພັນເລີຍ ຕ້ອງມາເຮັດເອງ. ແລ້ວປະເດັນຄືເຮົານີ້ມີແຕ່ລ້າງທີໃດ 20 ນາທີແປັບດຽວນີ້ ຈົນບໍ່ທັນ 20 ນາທີໄດ໋ນີ້ ແມ່ນ ບໍ່ທັນທຸກຄົນ. ອັນນີ້ກໍຍັງ ລົດນີ້ຍັງປຽກຢູ່ໄດ໋ນີ້ ບໍ່ໄດ້ເຊັດເດ້ ເພາະວ່າຜ້າເຊັດໃຫ້ມັນເປື້ອນ ເປື້ອນ ເພາະວ່າເຂົາເຈົ້າເອົາຜ້າເຊັດກັບອັນນັ້ນ ມັນປົນກັນກັບຜ້າທີ່ແບບເຮົາໄປເຊັດນະ. ຜ້າເຊັດຫຼັງແຫ້ງ ກັບຜ້າຊຸບໂຟມ ແລະເຊັດ ແມ່ນ ຂີ້ຝຸ່ນອອກ ເຂົາປົນກັນ. ຖ້າເຮົາຊິໄປເຊັດມັນກໍເປື້ອນ ເອົາຄຳວ່າເຊັດມັນກໍຍັງເປື້ອນຢູ່ຄືເກົ່າຊີ້ນະ. ກໍ ເລີຍບໍ່ມີຜ້າເຊັດ. ບັດນີ້ມັນກໍມີເປົ່າລົມຢູ່ ສະວິດແບບກົດເປົ່າລົມ ເປົ່າແລ້ວກໍຂ້ຽວເຊັດຫັ້ນເນາະ. ອັນນີ້ກໍບໍ່ມີຜ້າເຊັດ ກໍເລີຍພາກັນອອກມາທຸກຄົນ 20 ນາທີ 50 ພັນ ພໍດີເບິດເລີຍ. ລ້າງຫັ້ນ ມີແຕ່ລ້າງຊື່ໆໄດ໋ຫັ້ນ ມີແຕ່ລ້າງ ແຕ່ອັນນີ້ມັນກໍສະດວກ. ຄັນລົດຈັກລ້າງຢູ່. ວ່າຄັນລົດຈັກເປັນໄດ້ລ້າງຢູ່ ເນາະ. ແມ່ນ ມັນສະດວກ ແຕ່ວ່າເຖິງລົດຈັກເຮົາລ້າງເອງຢູ່ເຮືອນກໍໄດ້ຊີ້ນະ. ແມ່ນ ແຕ່ວ່າຄັນຢາກສີດນ້ຳຊີ້ນະ ສີດມັນກະແຮງກ່ອນເດ້ ແຮງກວ່ານ້ຳກອກເດ້. ມັນແຮງກ່ອນ ແຕ່ຄັນລົດຈັກໂອເຄໄດ໋ ໄປນຳກັນສອງຄົນ ແລ້ວກະສີດໂຟມ ແລ້ວກະຊ່ວຍກັນເຊັດ ຮຸກໆ ແມ່ນ 10 ນາທີກັນແລ້ວ ກໍຄືວ່າໂອເຄ. ຄັນ 20 ນາທີກໍສອງຄັນເລີຍຊີ້ນະ ກົດເປັນ 20 ມັນຈະຖືກກວ່າ ປະຢັດກວ່າ. ອັນນີ້ກໍລ້າງຊ້ຳຊາກທຸກຄົນ ກໍຖືວ່າຣີວິວເນາະ. ສຳລັບກົບ ກົບບໍ່ເວີກ ມັນກໍດີແຫຼະ ມັນດີແຫຼະ ມັນບໍ່ແມ່ນມັນບໍ່ດີ ມັນດີ ດີສຳລັບຄົນທີ່ແບບບໍ່ມີເວລາ ໄປວຽກມາຄ່ຳຈັ່ງຊີ້ ຢາກລ້າງລົດຊີ້ນະ ມັນກະ 24 ຊົ່ວໂມງເດ້. ແມ່ນ ແຕ່ມັນກະມີຂໍ້ເສຍຄືກັນ ຂໍ້ເສຍມັນກະແມ່ນຫັ້ນແຫຼະ ຖ້າບໍ່ໄດ້ຮັບໄດ້ກະອັນນັ້ນ ລ້າງ ແຕ່ວ່າກະມີດີເສຍຄົນລະແບບ ແຕ່ວ່າຄັນຜູ້ໃດມັກຄວາມສະບາຍກະໄປນັ່ງຖ້າຢູ່ຫ້ອງແອ ແຕ່ກະຈະເສຍເວລາໄປຕໍ່ຄິວບາດນີ້ເນາະ. ອັນນີ້ກະຊິເຮັດແບບປຸບປັບເຮັດເອງ ກະສະບາຍຄົນລະແບບ ແລ້ວແຕ່ສະດວກເນາະທຸກຄົນ ຜູ້ໃດສະດວກແບບໃດ. ແຕ່ເຮົາລອງໜ້າຈະເທື່ອດຽວ ເທື່ອດຽວພໍລະ ເພາະວ່າຂີ້ຄ້ານເດ້ ເຮົາເປັນຄົນຂີ້ຄ້ານເດ້ທຸກຄົນ ຂີ້ຄ້ານເຮັດເອງ ແຕ່ມັນກະດຸຢູ່ດອກ ແຕ່ວ່າອັນນີ້ມັນ ໄດ້ກົບກະຄັນໃຫຍ່ຢູ່ເນາະ. ຄັນໃຫຍ່ ແລະຄວາມໝາຍວ່າຄັນໄລ່ກັບແສນກີບໄປຈ້າງເອົາ ແລ້ວເຂົາກະລ້າງ ເຂົາເຊັດແລ້ວມັນແຫ້ງເລີຍນະ ແລ້ວເຂົາຂັດກົງລົດໃຫ້ພ້ອມ ໃສ່ມິ້ງເລີຍແມ່ນບໍ່? ແມ່ນ ມັນກະດີກ່ອນ ອັນນີ້ 50 ແລ້ວເຮົາຕ້ອງໄປເຮັດເອງ ປະມານ 50 ກໍຍັງບໍ່ພໍເດ້ ຕ້ອງເຕີມອີກເດ້ ປະມານ 2 ຫຼຽນເນາະ. ຕ້ອງເຕີມອີກປະມານ 10 ນາທີ 30 ນາທີ ລ້າງລົດໃຫຍ່ຄັນໜຶ່ງ ຄັນຊິລ້າງທາງໃນອີກນີ້ ໂອ້ ເອົາເລື່ອງຢູ່ ເອົາເລື່ອງຢູ່. ລ້າງແລ້ວກະກັບມາບ້ານໃນໂຊນ ຈັກພາກັນເຮັດຫຍັງກິນເນາະ ໜ້າຈະຈຸ່ມບໍ່. ໄປ ເຈີກັນຢູ່ບ້ານລະ. ອ້າວ ທຸກຄົນ ຕອນນີ້ກັບມາບ້ານໄອ້ໂຊແລ້ວ. ຟິວ come on ຟິວ ມາເອົາເຂົ້າໜົມນີ້ນະ ເອົາ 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 ນີ້ ຮາ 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 ເອົາ ລໍກ່ອນ kiss me ກ່ອນ kiss me ກ່ອນ. Wow, good boy, thank you. ຂອບໃຈໄໝ? ຂອບໃຈກ່ອນ ຂອບໃຈ ຂອບໃຈເດີ. ກັບມາແລ້ວ ໝ່ຳຕະຫຼອດ ຟິວກໍຊິໝ່ຳຢ່າງດຽວ. ກໍໄປລ້າງລົດມາແລ້ວທຸກຄົນ ກະສຳລັບກົບ ກົບກະຄັກຢູ່ແຫຼະເນາະ ມັນກະ 50 ພັນກີບຂຶ້ນ ເປັນເງິນກີບ 50 ພັນ ເປັນເງິນບາດເທົ່ານີ້ ເງິນໂດລາເທົ່ານີ້ທຸກຄົນ. ກະຖືວ່າໂອເຄຢູ່ ກະຜ່ານຢູ່ເນາະ ກະຄັກ ມີໂຟມ ມີລ້າງມື ມີເປົ່າລົມ ກໍຄັກເລີຍ ຕື່ນເຕັ້ນດີເນາະ. ແຕ່ຢູ່ໄທ ຢູ່ຕ່າງປະເທດກໍຄືຊິມີແຕ່ດົນແຫຼະ ແຕ່ຢູ່ບ້ານເຮົາຫາກໍມີ ເອົາເດີ ຄັກ ຄັກດີ. ບັດນີ້ຊິໄປກິນເຂົ້າກ່ອນທຸກຄົນ ເຮັດຈຸ່ມກິນຢູ່ນອກ. ພວກເຮົາກໍນອນຢູ່ນີ້ເນາະ ເຈມກໍນອນນີ້ມື້ຄືນ ກົບນອນນີ້ ແບັງເປັນໄຂ້ ນິວ ແຫ້ວ. ຄັນມື້ໃດແຫ້ວນອນນີ້ກະນີ້ ຜ້າປູຈັ່ງຊີ້ເນາະ ເພາະວ່າມີແອຢູ່ນີ້ເດ້ ຖືວ່າໂອເຄ ນອນຫຼາຍຄົນເນາະທຸກຄົນ. ອ້າວ ທຸກຄົນ ບັດນີ້ອອກມານອກແລ້ວ ອາລີກໍມາເດ້ ກຽມພ້ອມສັກລາຍອີກ. ກິນເຂົ້າບໍ່? ມື້ທີສອງເນາະ ເປັນເຫັດເຜາະນະທຸກຄົນ ແລ້ວກໍຈຸ່ມໝໍ້ຮ້ອນເນາະ. ໝໍ້ຮ້ອນນີ້ບໍ່ກິນລະ ເຫັນຂອງແຊບກິນແຕ່ເຫັດເຜາະ ເຫັດ ເຜາະ ແກງເຫັດເຜາະຄັກ. ອັນນີ້ກໍມາສະຫຼອງເດ້ ຖືກເລກເນາະເພິ່ນວ່າ ເພິ່ນກໍເລີຍໄປຈັດມາໂທລະທັດໃໝ່ ເບາະ ຂາຍຄວາຍໂຕໜຶ່ງ. ໂອ້ ຂາຍຄວາຍໂຕໜຶ່ງ ຊື້ໂທລະທັດ. ບໍ່ ຊິປະກອບໄດ໋ ໂທລະທັດ ອັນນັ້ນຫຼິ້ນເກມໄດ໋. Hello everyone ເປັນຫຍັງ? ເອົາ ເຈົ້າເຂົ້າກ້ອງນຳເນາະ. ໄປລ້າງລົດແລ້ວເລີຍ ເສຍຫຍັງ Samsung ແມ່ນບໍ່? Samsung ເນາະ. ເພາະວ່າຍຸກນີ້ນີ້ ຄົນກໍບໍ່ຢາກເບິ່ງແລ້ວເດ້ ຄົນລາວເບິ່ງໂທລະທັດ ບໍ່ຄ່ອຍເບິ່ງໂທລະທັດ ສ່ວນຫຼາຍກໍເບິ່ງ YouTube. ອາເມລິກາ ແຕ່ວ່າໂທລະທັດຍຸກນີ້ກໍຊິມີເບິ່ງແບບເບິ່ງ Smart TV Smart TV ເນາະ. ອັນນີ້ກໍຈະເປັນຕໍ່ Wi-Fi ເດ້ Samsung. ໂອ້ ຖືກເລກແລ້ວ ເພິ່ນຈັດໂທລະທັດໃໝ່. ອັນນີ້ເອົາມາໄວ້ຫຼິ້ນເກມໄດ້ນີ້ ບໍ່ໄດ້ເຮັດຫຍັງເດ້. ເອົາໄວ້ຫຼິ້ນເກມ ແລ້ວກໍຈັກໜ່ອຍຈັບໃສ່ນີ້ເດ້ ຊິເປັນ Smart TV. ຈັບໃສ່ໃສ? ໃຫ້ຫຼານເບິ່ງເລີຍ. ໂອ້ ໃຫ້ຟິວເບິ່ງ. ໂອ້ ເຄ້ຍແຫ້ວ ໂອ້ ຖ່າຍໄວ້ໄດ້ນີ້. ເອົານອນລົງແຫ້ວ ເອີ ດຶງໆ ຈັບແກັບນະ. ເອີ ວ້າວ ຄືຮອດສະໄໝເກົ່າເລີຍເນາະ ໂທລະທັດອັນເປັນແບນຫັ້ນ ຈັ່ງຊີ້ນະ. ນີ້ໆໆ ແບບໜ່ວຍເກົ່ານີ້ໆ ສະໄໝກ່ອນເດ້ ຈັ່ງຊີ້ແຫຼະ ເບິ່ງ ແລ້ວຈໍຈັ່ງຊີ້ອີກ ແປງຫຼັກສັນຍານອີກ. ຊື້ໂທລະສັບເພື່ອມາຫຼິ້ນເກມ. ຫື? ລວຍແທ້. ເອົ້າ ເພິ່ນຖືກເລກອີກແລ້ວເດ້ ໄອ້ໂສ. ອ້າ ໃຜຊື້? ໄອ້ໂສຊື້. ລາວລວຍ. ໄອ້ໂສ ໄອ້ໂສຊື້ໂທລະສັບເພື່ອມາຫຼິ້ນເກມຫວາ? ເດີ ໂທລະທັດຊະດອກ. ຊື້ມາຫຼິ້ນເກມແລ້ວນີ້. ເອົາໂທລະທັດທາງໃນເລີຍ. ອັນນີ້ຊິຕິດຢູ່ນອກທີ່ນີ້ ເອົາຕິດໄວ້ຝາເລີຍ. Smart TV. ເປັນຕາຢືມເງິນເນາະ. ເອົາ ດຽວປະກອບຊ່ວຍກັນກ່ອນນະທຸກຄົນ ເຈີກັນຄລິບໜ້ານະທຸກຄົນ ບາຍບາຍ.